ຖືວ່າແຮມພອນ ຢາດດາກຸງອາດາເມີ ເມືອງອາດາເມີ ຢາດດອດ ຢາດດາກຸງ ພົນສະອາດ ຢາດອຸດົມໄຊ ແລ້ວກໍຢູ່ຢາດດາວຽງ. ຕະເກີດນຳເມີຈຶ່ງຕັດສິນໃຈເລີຈາກກຸງຈາກກາງ ຢາດດາວຽງ? ກໍອາແນວທຸກມາກ ແບບຍົງກໍ ເມືອງມາ ກໍລ້ຽງແຮມສີ່ຄົນ ແລ້ວກໍຢູ່ຢາດດາວຽງ ຮຽນຈາກໂຮງຮຽນ ແລ້ວກໍຢູ່ຢາດດາວຽງ ແລ້ວກໍເຕັກກາງເຕັກໝົດແຫຼະ ຢູ່ຢາດດາວຽງ ແລ້ວກໍຈະແຕ່ງຄວາມຝັນເດ ອັນເໝືອນບຣຽງ ຢູ່ເຕະກາງເໝືອນບຣຽງ ແລ້ວກໍຢູ່ຢາດດາວຽງ ມາກໍອັນໂທຝາກກະໝູຕະຫຼອດ ແລ້ວມາກໍອຳເລີຈຸ ແລ້ວກໍເລີຍຕັດສິນໃຈຢູ່ຢາດດາວຽງ ຝາກກະໝູມາອັນເດ. ມາເລີທ່ານຜູ້ຊົມໂດຍທຸກຄົນ ສະກີ້ອີທີມງານຊ່ອງສະຕາກຳມູ ເບືອນເດ ຫາໂອກາດຢູ່ຖ່າຍທຳຢູ່ລະນະຄອນຫຼວງ ເຊິ່ງຕອນນີ້ອີຢາດດາທາດຫຼວງແລ້ວ ອຳເພີດາປະຕູໄຊ. ສະກີ້ອີຈີຢູ່ສຳພາດອ້າຍນ້ອງ ເຊິ່ງອ້າຍນ້ອງເດທີ່ຢາດຕ່າງແຂວງ ທີ່ຢູ່ດຳລົງຊີວິດຢາດດາໃນເມືອງ. ຊິເມືອໃນມື້ນີ້ ອີຢາກຕິດຕາມຮັບຊົມຢູ່ເລີຍ. ສະບາຍດີອ້າຍ. ສະບາຍດີ ອັນນ່າ ຊື່ຫຍັງເນາະອ້າຍ? ລົບກວນຂໍຖາມຊື່ຫຍັງ? ອໍ ອ້າຍຊື່ຈຳປາ. ອັນນ່າ ອ້າຍມາແຕ່ໃສ? ໂອ້ ອ້າຍເປັນຄົນມາແຕ່ໄຊສົມບູນແຫຼະເນາະ ໂດຍ ມາຢູ່ວຽງ ມາເຮັດວຽກ. ອໍ ຢ້ຽມເມີຊ່ອງສະຕາກຳມູຢູ່. ອໍ ເມີແລ້ວ ເມີແລ້ວ. ສະບາຍເລີຍ ຢູ່ເມືອງເນາະ ສະບາຍເລີຍ ສະບາຍ. ເຮົາຢູ່ເທິງແລ້ວວະ? ອັນນ່າ ຫາກະຢູ່ສວນໃນ. ຢູ່ໃນເມືອງ ຢູ່ແຕ່ງຈຸດປະສົງລະວ່າ ຫຼືວ່າໃນເມືອງ? ອັນນ່າ ຈຸດປະສົງກໍຄື ອັນນ່າ ລະສຳພາດອ້າຍນ້ອງກຳມູເດ ທີ່ວ່າຢາດຕ່າງເມືອງຕ່າງແຂວງ ຢູ່ດຳລົງຊີວິດຢູ່ໃນເມືອງ. ເລີຍລະ ເລີຍລະ ເພາະວ່າມັນໂປຣແກຣມລາວແມ່ນລະ ມາກຄົນຢາດຕະວຽງລະ ອີນຳດາເນີງສາກອນກຳມູ ຢາດຕະວຽງນີ້ມາກເລີຍ ແຕ່ບາງທີໄດ້ກູຍອດໄດ້ກອມເນີງ. ເລີຍແຫຼະ ເລີຍແຫຼະ ມາກະດັບແພງຢູ່. ອັນນ່າ ສະກີ້ເບິ່ນອອດກອນໜຶ່ມຢູ່ຫັ້ນນະວະ? ກະດາ ດາລະ ໂສດໂລດ ອັນດາເບິ່ນລະ ຕາຍຈະອອດແນະນຳກອນໜຶ່ມ ຢາດລອງກາກອນໜຶ່ມແຍະ ຢາ. ສະບາຍດີອ້າຍ ຂໍລົບກວນຖາມແດ່ ອ້າຍຊື່ຫຍັງເກາະ? ຊື່ມາລາພອນ. ມາລາພອນເນາະ. ອັນນ່າ ອ້າຍເປັນຄົນລາວ ຫຼືວ່າຄົນຊົນເຜົ່າ? ຊົນເຜົ່າກຳມູ. ຊົນເຜົ່າ ອໍ ນີ້ບຶບແລ້ວ ອ້າຍນ້ອງກຳມູເດ. ອັນນ່າ ອ້າຍຢາດໃນວຽງ ໃນເມືອງດີເບິ່ນເມີແລ້ວ ເມີປີແລ້ວ? ຢູ່ເບິ່ນບາດ 3 ອາທິດນີ້ແລ້ວ. ບາດ 3 ອາທິດ. ອໍ ອ້າຍແຕ່ງອາຊີບເມີດາໃນເມືອງ? ໂອ້ ວຽກທົ່ວໄປນີ້ແຫຼະ. ທົ່ວໄປ ເອີ ແຕ່ງນາຍຊ່າງ ກຳມະກອນ ກຳມະກອນ ແຕ່ງເບິ່ນໂລດ. ອັນນ່າ ອ້າຍຢາດກຸງເມືອງ? ຢາດກຸງລ່ອງແຈ້ງ. ລ່ອງແຈ້ງ ອໍ ລ່ອງແຈ້ງ. ເມືອງເດ? ເມືອງລ່ອງແຈ້ງ. ເມືອງລ່ອງແຈ້ງ ແຂວງ ແຂວງໄຊສົມບູນ. ອັນນ່າ ຂອບຄຸນ. ສະບາຍດີເອື້ອຍ ອັນນ່າ ລົບກວນຂໍຖາມແດ່ ອັນນ່າ ເອື້ອຍຊື່ຫຍັງເກາະ? ພອນ. ຊື່ພອນເນາະ. ໂດຍ. ອັນນ່າ ເອື້ອຍເປັນຄົນແຂວງໃດເກາະ? ແຂວງຄຳມ່ວນ. ແຂວງຄຳມ່ວນເນາະ. ໂດຍ. ເອື້ອຍ ອັນນ່າ ລົງມາຢູ່ໃນເມືອງນີ້ໄດ້ຈັກປີແລ້ວ? ປີປາຍ. ໃນປີປາຍເນາະ. ອັນນ່າ ເອື້ອຍປະກອບອາຊີບເຮັດຫຍັງເນາະ? ເຮັດວຽກໂຮງງານ. ຢູ່ໂຮງງານເນາະ. ອັນນ່າ ໂຮງງານໃດເກາະ? ໂຮງງານໜອງປີງ ເມືອງຈັນທະບູລີ. ອໍ ຂອບໃຈຫຼາຍເດີ. ສະບາຍດີນ້ອງສາວ ອັນນ່າ ຂ ຂໍຖາມແດ່ນະ ນ້ອງຊື່ຫຍັງເກາະ? ຂ້ອຍຊື່ພອນ. ຊື່ຄອນ. ຊື່ພອນ. ພອນ. ຊື່ຄອນ. ພອນ ບໍ່ແມ່ນຄອນ. ຊື່ພອນ. ອໍ ຊື່ພອນ. ມາແຕ່ໃສເກາະ? ມາແຕ່ບ້ານຜົ້ງສາລີ. ຜົ້ງສາລີ. ອໍ ຢູ່ແຖວອຸດົມໄຊ. ລົບກວນແດ່ນະ ນ້ອງເປັນຄົນລາວ ຫຼື ຄົນຊົນເຜົ່າ? ຄົນຊົນເຜົ່າ. ຊົນເຜົ່າຂະມຸເນາະ. ໂດຍ. ອໍ ອ້າຍກໍເປັນຊົນເຜົ່າຂະມຸຄືກັນ ມາຈາກຊ່ອງສະຕາຂະມຸ. ໂທຣເລີຍ ອີເວກີ ອີຂະມຸຢໍ. ໂດຍ. ອັນນ່າ ແຮມຢູ່ຣຽດດະວຽງເຫິງແລ້ວບໍ່? ເຫິງແລ້ວ. ປະມານນຳເມີປີ? ເບິ່ນ 2 ປີ. 2 ປີ. ອໍ ອັນນ່າ ແຮມແຕ່ງວຽກເຮີດາໃນເມືອງ? ບາງທີກໍເປັນຄົນເສີບ ບາງທີກໍເປັນຄົນລ້າງຫ້ອງນ້ຳ ຫຼື ແມ່ບ້ານນີ້ແຫຼະ. ອໍ ໂອເຄ. ອັນນ່າ ແຮມອາຢູ່ແລ້ວຫວາ? ອຳ ອົມອາຢູ່. ກໍຢູ່ເຮືອນເອີ. ເຮືອນ. ຂອບໃຈ ຂອບໃຈ. ຄຸ້ນໆເດ້ ໃຫ້ເບິ່ງໜ້າແດ່ໂຍ. ຄຸ້ນໆ ເດ້. ທຳ ອັນນ່າ ທຳເຢາະແຮມຊື່ ຊື່ພວງ. ຊື່ພວງ. ເຈົ້າ. ຄົນຊົນເຜົ່າມັນເດຕິ? ໝົດແຫຼະ. ຢັດດາກຸງລວມຢອດ. ຢັດກຸງລວມຢອດ. ຢັດກຸງປູຢອດ. ອໍ ແຕ່ວຽກລວມຢອດຮະ. ຢູ່ຄົນລະບ່ອນ. ເຂົາເບິ່ມເບືອນຕິ? ເບືອນ. ເບືອນ. ຍ້ອນຫຼັງເບີດເດ້. ຂໍພະຍາຍາມ ຂໍພະຍາຍາມ. ສະບາຍດີອ້າຍ. ອັນນ່າ ອ້າຍຊື່ຫຍັງເນາະ? ຊື່ນ້ອຍ. ຊື່ນ້ອຍເນາະ. ໂດຍ. ອັນນ່າ ອ້າຍເປັນຄົນແຂວງໃດ? ແຂວງເຊໂປນ ເມືອງອາດສະພອນ. ເຊໂປນ. ອໍ ເຊໂປນ ສະຫວັນນະເຂດເນາະ. ໂດຍ. ອ້າຍມາເຮັດວຽກກ່ຽວກັບຫຍັງເນາະ ຢູ່ໃນເມືອງ? ເຮັດກໍ່ສ້າງ. ກໍ່ສ້າງ. ໂດຍ. ມີແຟນແລ້ວບໍ່ອ້າຍ? ຍັງ. ຍັງບໍ່ມີ ຍັງໂສດເນາະ. ໂສດ. ໂດຍ. ຍັງບໍ່ທັນມີແຟນເທື່ອ. ອໍ ອັນນັ້ນຊື່ ອ້າຍບ່າວນີ້ຊື່ຫຍັງເກາະ? ຊື່ນຸກ. ຊື່ນຸກ. ຢູ່ແຂວງໃດ? ແຂວງສະຫວັນນະເຂດ. ແຂວງສະຫວັນນະເຂດເນາະ. ຢູ່ເມືອງໃດ? ສະຫວັນນະເຂດ. ຢູ່ເມືອງໃດ? ເມືອງພີນ. ເມືອງພີນ. ບໍ່ແມ່ນຢູ່ເມືອງດຽວກັບສາວພອນ ບໍ່ແມ່ນຕິ? ບໍ່ ບໍ່ແມ່ນ. ສາວພອນຢູ່ເມືອງໃດເກາະ? ອັນນ່າ ອາຊີບອ້າຍເຮັດຫຍັງເນາະ ຢູ່ເມືອງ? ເຮັດງານກໍ່ສ້າງ. ງານກໍ່ສ້າງເນາະ. ອໍ ມາຢູ່ໃນວຽງນີ້ໄດ້ຈັກປີແລ້ວ? ບໍ່ຮອດປີນະ ຫາກະມານະ. ປີນະ ຫາກະມາ. ຂອບໃຈຫຼາຍເດີອ້າຍເດີ. ສະໄໝເລີະກ່ອນກຳຮູ້ອີໂລ ຍິມກົນເອີ ຄືວ່າບໍ່ວ່າຈະເປັນຢັດລອງກຳຮູ້ເຈືອງ ກຳຮູ້ຮອກອີ ລອງພາກກາງ ຫຼື ພາກເໜືອ ພາກໃຕ້ ໃນເມືອງກໍແລ້ວແຕ່. ສະກີອີ ໂອກາດເລີະທີ່ວ່າໄດ້ເບືອນໄດ້ສະຫຼຸບ ແລ້ວກໍປະໂອມ ອັນໂລ ຍິມກົນ ເປັນຕົ້ນເມື່ອກ່ອນກຳຮູ້ອີ ມາກກົນທີ່ວ່າພັດພາກຈາກບ້ານເກີດເມືອງນອນ ຢາກດຳລົງຊີວິດຢັດໃນເມືອງ ເປັນຕົ້ນມາຢັດນະຄອນຫຼວງວຽງຈັນເນາະ ເພື່ອສູ້ຊີວິດ ແລະ ແຕ່ງວຽກຫຼາຍສາຂາອາຊີບ ໂດຍອີນຳດາເມືອງ ຊີວິດການເປັນຢູ່ເນາະ ຈະຢາລະເມີ ແຕ່ວ່າໃນໂອບັງເອີນທີ່ວ່າໂຊກເລີະ ບຶບ ກ່ອນກຳຮູ້ອີກະບາດກົນ ຊຶ່ງມາແຮມພອນກັບແຮມພວງ ສະນາກໍຍ້ອນວ່າຄອບຄົວຄວາມຫຍຸ້ງຍາກ ແລ້ວກໍຄວາມສັບສົນ ສະນາຈຶ່ງເບືອນໄດ້ພັດພາກຈາກກຸງກາງ ເພື່ອຕັດສິນໃຈວ່າແຕ່ງວຽກແຕ່ງງານ ເພື່ອວ່າ ອີເດືອງກະມູນກະສົງ ກາຍສົ່ງເສີມ ກາຍພັດທະນາຄອບຄົວ ແຕ່ວ່າບັງເອີນເດັກອອມດາເນີງສາ ຊີວິດນໍນີ້ຈີແບບເບລຍເໝືອນວ່າສິ່ງທີ່ນໍຝັນ ຫຼືວ່ານໍຈີປະສົບຜົນສຳເລັດບໍ່ ຫຼືວ່າອີພໍດີຕອນກີ້ອີກໍຢັດຣຳແຮມພອນ ແລ້ວກໍແຮມພວງ. ສະໄໝເລີະແຮມພອນ ແລ້ວກໍແຮມພວງ. ກ່ອນອື່ນ ຕາຍຈິຂໍແນະນຳ ກີ້ມາຕາຍເຊິ່ງມາຈຳປາ. ໂດ ຢັດດາຊ່ອງສະຕາກຳຮຸ ກຸງກາງອີ ກໍທີມງານອີກໍຢັດດາພຸ້ນແຫຼະ ທາງເມືອງລ່ອງແຈ້ງ ເມືອງລ່ອງແຈ້ງ ແຂວງໄຊສົມບູນ. ສຳລັບມື້ສະກີ້ນີ້ ຕາຈີຄຣໍມານແດະ ອັນສຳລັບແຮມກະບາດະກົນ ຖືວ່າແຮມພອນຢັດດາກຸງອະຣະເມີ ເມືອງອະຣະເມີ ຢັດດາ ຢັດດາກຸງໂພນສະອາດ ຢັດອຸດົມໄຊ ແລ້ວກໍຢູ່ຢັດດາວຽງ. ຢູ່ຢັດດາວຽງ. ບັດກີ້ແຮມພວງໄດ້ຢັດດາກຸງເມືອງເມີ ແຂວງເມີ? ຢັດດາກຸງໂພນສະອາດ ເມືອງຂວາ ແຂວງຜົ້ງສາລີ. ໂອ້ ຢັດຢາ ຢັດຜົ້ງສາລີ. ລະແຮມກະບາດະກົນຢູ່ຢັດດາວຽງກີ່ເຣິງແລ້ວວະ? ເບືອນປຶງເມີໜຶ່ມລະ? 3 ປີປາຍ. 3 ປີ. ອໍ 3 ປີປາຍແລ້ວ ກໍເຣິງເຕີບ. ຕະເກີດນະເມີຈຶ່ງຕັດສິນໃຈເລີຈາກກຸງຈາກກາງເອົາຢັດດາວຽງນີ້? ກໍອາແນວທຸກມາກ ແບບຍົງກໍອາ ມຶງມາກໍລ້ຽງແຮມສີ່ຄົນ ແລ້ວກໍຢູ່ຢັດດາວຽງ ຮຽນຈາກໂຮງຮຽນ ແລ້ວກໍຢູ່ຢັດດາວຽງ ແລ້ວກໍເຕັກກາງເຕັກເມືອແຫຼະ ຢູ່ຢັດດາວຽງ ແລ້ວກໍຈິແຕ່ງຄວາມຝັນເດ ອັນເໝືອນບຣຽງ ຈຸເຕະກາງເໝືອນບຣຽງ ແລ້ວກໍຢູ່ຢັດດາວຽງ ມາກໍອັນໂທຝາກກະໝູຕະຫຼອດ ແລ້ວມາກໍອຳເລີຈຸ ແລ້ວກໍເລີຍຕັດສິນໃຈຢູ່ຢັດດາວຽງ ຝາກກະໝູມາອັນເດ ແລ້ວກໍຄວາມທຸກມາກແຫຼະ. ຄວາມທຸກມາກອັນມາກແນວ. ແລ້ວ ສຳລັບແຮມພວງເດ້ ບາຈຸດປະສົງເມື່ອຈຶ່ງຕັດສິນໃຈຈາກກຸງຈາກກາງ ຢູ່ຢັດແຕ່ງວຽກດາວຽງ ຢາກກຸງຢາກກາງ ຢາກຍົງຢາກມາ ຢາກພີ່ຢາກນ້ອງ? ກໍຍ້ອນວ່າເປີເຊິ່ງຈິເດະນະ ກໍເລີຍວ່າຢູ່ຢັດດາວຽງ. ເປີຈິເດະ ຍ້ອນທີ່ທຸກອາຈົນ. ເໝືອນດົກແຮມພວງ ແລ້ວກໍແຮມພອນເຫຼົ່ານີ້ນີ້ລະ ຖືວ່າກອດກຳຮູ້ເດ ສ່ວນມາກ ເປີເຊັນມາກ ຖືວ່າຄວາມທຸກຄວາມຈົນ ກີ້ກໍເມີສາໄດ້ເລືອກເກີດເບືອນ ແຕ່ວ່າໄດ້ເລືອກທີ່ເມີວົນເລີະເບືອນ ແຕ່ວ່າໃນເມື່ອເກີດຂຶ້ນແລ້ວ ໃນເມື່ອໄດ້ຄວາມທຸກຄວາມຍາກ ເດກໍຕັດສິນໃຈ ເໝືອນດົກແຮມພອນເຫຼົ່ານາກໍເອົາຄວາມຫຍຸ້ງຍາກ ມາກຢ່າງທີ່ວ່າຕັດສິນໃຈຈາກກຸງຈາກກາງ ຈາກຍົງຈາກມາ ຈຶ່ງຕັດສິນໃຈແຕ່ງວຽກ. ແຕ່ວ່າຄຣໍມານແຮມພອນອີກ ແຮມພອນແຕ່ງວຽກເມີ ຢູ່ຢັດດາວຽງນະ ແຕ່ງວຽກເມີ? ກໍມາກວຽກແຫຼະແຕ່ງ ແຕ່ກໍອົດທົນ ແຕ່ວຽກແຕ່ງກໍເມີແມ່ບ້ານ ແລ້ວກໍເສີບ ອັນນີ້ແຫຼະ. ໂອ້ ແຕ່ງມາກອັນມາກແນວ. ແລ້ວບັດນີ້ຕອນແຮມພອນແຕ່ງວຽກນີ້ ອຸປະສັກເມີແດ່ ລອງເລົ່າອັນຕາຍມັນຫຍັງເດີດູ? ອຸປະສັກກໍມາກອຸປະສັກ ແຕ່ເນາະກໍເມີກົນຈໍຫຼາຍ ແຕ່ເດກໍອົດທົນແດ່ ເມີກົນອົດທົນແລ້ວ ແລ້ວກໍເລື່ອງມາເລື່ອງເມີກໍເນາະກໍມັນມາເລີະ ແບບ ມັນມາເລີະ. ເດກໍຮຽນເຊົ້າລົງແຖວເຢັດ ຍົງກໍອາກະໝູ ແຕ່ເດກໍສູ້ເພື່ອຍົງເພື່ອມາ. ສູ້ເພື່ອຍົງເພື່ອມາ. ແລ້ວກໍວຽກກໍອາມາກວຽກອັນແຕ່ງ ແຕ່ໂອກໍອົດວີເບືອນ ແລ້ວກໍຮຽນວຽກ. ອໍ ຖືວ່າຕອນກີ້ແຮມພອນຮຽນຈາກວຽກແມ່ບ້ານແລ້ວ. ແລະຈຸດປະສົງເປົ້າໝາຍ ຫຼືວ່າແຜນອະນາຄົດແຮມພອນນີ້ ຕະເກີດສາຈິແຕ່ງວຽກເມີ ລະຈິເຮັດວຽກປະເພດກະເມີ ຈຶ່ງເໝາະສົມກັບແຮມ? ກໍວຽກຈຸເຮັດກໍຄົນເສີບນີ້ແຫຼະ. ຕາຍອດຈິຊອບວຽກເສີບ. ໃນເມື່ອຕາຍກໍຄຣໍເມີກຳລັງໃຈອັນແຮມ ເດອັນສູ້ຕໍ່ຍໍ ຕະເກີດສາເດເປົ້າໝາຍ ເດນ້ອງຄວາມຫວັງ ອັນສິ້ນຫວັງ ແລ້ວກໍອັນທໍ້ຖອຍ ທໍ້ເບືອນ ແຕ່ວ່າຫ້າມຖອຍ. ບາງຄັ້ງບາງຄາວເມື່ອກໍປຶກສາຍໍ ປຶກສາກອດກຳຮູ້ອີກ ມາກຄົນຢັດດາທີ່ວ່າ ລະຫາລົງນຳທ່ານຜູ້ຊົມ ເມື່ອເບືອນໄດ້ບຶກແຮມພອນ ຫຼືວ່າເມື່ອມ່ອນແຕ່ງວຽກແຕ່ງງານ ຈະເມື່ອມ່ອນວຽກທີ່ວ່າເລີະ ທີ່ວ່າເງື່ອນໄຂລະເໝາະສົມກັບແຮມພອນ ຫາລົງຕິດຕໍ່ ຢູ່ອີຈະປະເຄືອນເບີໂທແຮມພອນເຕະຕາໜ້າຈໍ ອີສາມາດຕິດຕໍ່ຈະລໍແຮມພອນເບືອນ ແລ້ວກໍຍໍເຍາະກອດກຳຮູ້ອີກ ເຖິງຈະຢາກລະເມີອີກກໍນ້ອງຮັກເຍາະ. ແລະແຮມພວງເດ້ ໃນເມື່ອເບືອນໄດ້ຮຽນວຽກແລ້ວ ບັດນີ້ແຮມພວງວາງແຜນນະເມີ ຈໍແຕ່ງວຽກນະເມີ ຈິກາຍໄດ້ກຸ້ງບໍ່ ຫຼືວ່າໃນເມີ? ແຕ່ງວຽກຕໍ່. ແຕ່ງວຽກຕໍ່. ອຳກາຍຈະລໍຢູ່ຕະກຸ້ງບໍ່? ເປີດຢູ່. ເປີດຢູ່. ອັນເປີດຢູ່ຫຼັງນີ້ ຊ່ອງອີຈະປະກາດຊ່ອງອັນເດ້ຫຼັງນີ້. ອັນນັ້ນເມື່ອກໍຈະແອມພວງ ຖືວ່າສະກີ້ອີກໍເລີກລອກລະເຍືອມສຳລັບຊ່ອງສະຕາກຳຮູ້ອີ ທີ່ວ່າອີກໍໂຊກເລີະ ທີ່ເບືອນໄດ້ໄກບຶບສະບາ ແລ້ວກໍເບືອນໄດ້ແຊປະສົບການຊີວິດ ຢັດດາ ຊີວິດຢັດດາໃນເມືອງ. ບາງຄົນອາດຈະຄິດວ່າ ໂອ້ ເນາະ ຢັດໃນເມືອງ ຊີວິດເນາະຈະຫຼູຫຼາ ຊີວິດເນາະຈະເມີແຕ່ຄວາມສຸກ ຫຼືວ່າໂຮຍດ້ວຍກີບກຸຫຼາບ ແຕ່ວ່າໃນເນື້ອແທ້ຂອງຊີວິດຂອງແຕ່ລະຄົນນີ້ຈະເໝືອນເຍາະ. ບາງຄົນອາດຈະເຂົ້າໃຈ ບາງຄົນອາດຈະເຫັນໃນເລື່ອງລາວ ເຮັດບົດລະຄອນ ເຮັດໜັງ ຊີວິດບາງຄົນອາດຈະລົ້ມລຸກຄຸກຄານທຸກ ກ່ອນນະຈິວັນກະມູລມວຍກີບ ກ່ອນນະຈິວັນກະມູລມວຍຮ້ອຍມວຍພັນ. ຟ້າອັນຍົງມາເດ. ສະນັ້ນອີກໍມາເມີສຳລັບຊ່ອງສະຕາກຳມຸອີກ ຖືວ່າອີກເມື່ອຄັ້ງ ຂໍພະຍາຍາມແຮມພອນ ແລະກະແຮມພວງທີ່ວ່າອັນເມີເບືອນເດແຊປະສົບການອັນອີໂລຈຳກົນເບືອນເດ ຕະເກີດເນີງຊະ ໂອ້ ກ່ອນອີຈິແຕ່ງວຽກເມີນີ້ ອີຕ້ອງກະກຽມເມີແນ່ ແລະອີຕ້ອງກະກຽມສະພາບຈິດໃຈອີນະເມີ ເພື່ອວ່າອີຈິຕໍ່ສູ້ກັບບັນຫາໃນອະນາຄົດ ເພາະວ່າຢາກແຕ່ງວຽກໃນເມືອງນີ້ ເໝືອນພວກເຮົາແຫຼະ ຢາກຸງຢາກາງ ບາງຄົນກໍເຈີບັນຫາແລ້ວກໍທໍ້ຖອຍ ບາງຄົນກໍກັບຄືນ ບາງຄົນກໍກາຍໄດ້ກຸງກາຍໄດ້ກາງ ບາງຄົນກໍສູ້ຊົນ ບາງຄົນກໍປະສົບຜົນສຳເລັດ ບາງຄົນ ຖືວ່າຂໍພະຍາຍາມແຮມພອນ ຂໍພະຍາຍາມແຮມພວງ ຂໍພະຍາຍາມ. ແຕ່ບໍ່ມີນະ ປົກກະຕິທີ່ວ່າຊ່ອງສະຕາກຳມຸຂອງພວກເຮົາກໍຈະມີອັນນ້ອງສາວສຸທານີເນາະ ທີ່ວ່າເປັນຜູ້ບັນຍາຍ ແລ້ວກໍຜູ້ ແຕ່ວ່າມື້ນີ້ເພິ່ນຄາພາລະກິດ ນະຄານຳນາ ເຣນຳດາໂຮຍ ຊິຖ່າຍບັນຍາກາດລອບໆ ແຕ່ວ່າສວນເຈົ້າອະນຸວົງ ແລະ ແຄມຂອງ ອັນກໍເປັນໄດ້ກຸ້ຍບັນໄດ້ແຍງໂດຍຈຳນວນຄົນ. ຊ່ວງນີ້ກໍບາງຄົນຊິຄາເຣນາ ບາງຄົນກໍຊິຄາວຽກຄາງານ ຢາກມັກມ່ອນມັກແຮງ ຢາກຄົບເຂດ ຍິບມ່ອນສຳລັບຄົນຂອງກຸ່ມນີ້ ແຕ່ວ່າຢາກມາ ພໍດີຊ່ວງເອົາໂອກາດທີ່ເບິນເວລາ ທີ່ລອງຕິດຕາມເມຍນຳເມືອງ ແຕ່ລະລາຍການນີ້ທີ່ອອດສະບາຍຢອກ ທ່ຽວຢ່ຽງ ສະມັງເຕັກເມືອງແນ່ ເບິ່ງເມືອງແນ່ ຕະຫຼາດຂອງຢ່ຽງເມືອງເລີຍບັດນີ້ ກໍວ່າ. ເມື່ອເຄີຍກິນອາຫານຊາມູໄຣ ຊາມູໄຣ ຍີ່ປຸ່ນ ຍີ່ປຸ່ນນະ ບັດນີ້ຮອດເປັນພໍ່ແລ້ວ ບໍ່ຍີ່ປຸ່ນດີລະ ເຕັກມາກອັນມາກແນວ ແຕ່ລະມາເບິ່ງ ມາກະມູລະຊ່ວງເກມບໍ່ໄດ້ເຕະເຣເຕະນາ ເຕະເຣເຕະນາ ຢູ່ສຸດເມລະ ກ່ຽວຮອກກ່ຽວມາລະຈີ ເຕະຮອກລະຈີຊອກແວກ ອັນເມື່ອຢາຢູ່ລະເຕະ. ຕອນນີ້ທີມງານນີ້ກຳລັງ ເຮົາກອງທັບຕ້ອງເດີນໂດຍທ້ອງ ເພື່ອມາ ຕອນນີ້ທີ່ພັກຜ່ອນຢູ່ມາ ເຂົ້າປຽກນີ້ເອງ ອາດຄວາມແຕກຕ່າງ ເຂົ້າປຽກທີ່ວຽງຈັນກັບເຂົ້າປຽກແບບວ່າ ຜູ້ມີຄືຕະຫຼອງແຈ້ງ ທີ່ອາດຈະລຳເປີບໍ່ເລີຍ ທີ່ລຳກ່ອນກັນ ທີ່ລອງຕິດຕາມຢູ່ ດຽວມາເຂົ້າປຽກ ມື້ລະຈີ ມືກ້ອງອີຊູມຢ່າງລາວ ເຂົ້າປຽກໃນວຽງຈັນ ສ່ວນປະສົມແນ່ ສ່ວນປະກອບ ລາວອີກຄົນດຽວມາ ລອງ ລອງ ກາຍສຸດນີ້ເບິ່ງເຂົ້າປຽກເນາະ. ແນວແກ່ຢ່າງໜ້າຕາປຽກໃນວຽງຈັນນັ້ນນະ ເສັ້ນຫາລຳກະຈອກ ຢາລູກຊີ້ນແນ່ ຈະລອງ ຈະລອງ ເຄີຍສຸດນີ້ ກາຍມາຊາວບອນຕອນ ກາຍມາເຂົ້າປຽກ ຈະລອງກິນ ຈະລອງ ລຳສະເໝີລຳ ເຂົ້າປຽກວຽງຈັນ ຊຸມຂອງລາວ ເຂົ້າປຽກວຽງຈັນ ກາຍມາທຳເຍອະ ສຸດທ້າຍນີ້ ໃບເຮລມາດໄປ ກາຍມາເຂົ້າປຽກໄປຢູ່ ທີ່ປ້ອນໄວ້ຢ່າງນີ້ລະ ມາກັບ